ຝາກເງິນມາໃຫ້ທາງບ່າວໄລສົມທົບທຶນຊື້ດິນເນາະ ເປັນເງິນ ອ້າວ ເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກໍ ໂອ້ ເປັນໝາກເລີຍນີ້ເນາະ ພີ່ນ້ອງເອີຍ. ໂອ້ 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 ໝາກບັກໃຫຍ່ ພີ່ນ້ອງ. ນີ້ ໝາກນາວນີ້ ພີ່ນ້ອງ ນີ້ໝາກນາວ ໝາກນາວ. ໂອ້ ໝາກ ໂອ້ ມື້ນີ້ກະສາວແຕວເພິ່ນມາເອົາໜໍ່ໄມ້ໄປປູກເນາະ ໜໍ່ໄມ້ລ້ຽງນ້ອງ ພີ່ນ້ອງເອີຍ. ເພິ່ນມານະ ມາຫຼິ້ນນຳເນາະ ພີ່ນ້ອງເອີຍ. ມັນບໍ່ມີສຽມບໍ່? ບໍ່ຢາກຊັບ ອັນນີ້ບໍ່ຢາກຊັບເລີຍຕົວນີ້. ວ່ານີ້ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ສາວແຕວມາຢ້ຽມເຢືອນເຖິງເຮືອນເຖິງຊານເນາະ ມື້ນີ້ເນາະ. ໂດຍ ເອົາ ສຳບາຍດີເດີເນາະ. ເຮັດແນວໃດດຽວນີ້? ໂດຍ ນີ້ມາເອົານີ້ ມາເອົາໜໍ່ໄມ້ນີ້ ໃຊ້ເອົາສຽມມາສັບຈັບເຈືອກວ່າ ຄືວ່າມັນບວມນ້ຳນີ້. ກວນໄດ້ເດ້ ມັນບວມນ້ຳ. ນີ້ມັນອອກໜໍ່ໄມ້ແລ້ວນີ້ ຕົວນີ້ ພໍດີແລ້ວ ເອົາເມືອແລ້ວປູກເລີຍ. ເອົາຈັກສອງສາມອັນນີ້. ມັນດຶງບໍ່ໄດ້ຕິ ດຶງໄດ້. ໂອ້ ໄປຂຸດເອົາຕະກໍໃຫຍ່ພີ້ ພີ້ ເຫັນບໍ່ ມັນອອກເຕັມຢູ່ນີ້. ບໍ່ ຕົວນັ້ນຫັ້ນ. ຮະ ນີ້ ໂອ້ ເບິ່ງແນ່ນີ້ ສາວແຕວ ອອກຕະຫຼອດເລີຍນີ້. ເອົາແກງບໍ່? ຫັກຕົ້ມຈ້ຳແຈ່ວດູ ຄັກເດ້ນີ້ ຕົ້ມຈ້ຳແຈ່ວນີ້. ເຮົາປ່ອຍໃຫ້ອອກຫຼາຍກະມັນຊິແໜ້ນ. ຍາມນີ້ໜໍ່ໄມ້ຫຼາຍຢູ່ດອກ ຍາມນີ້. ຕົ້ນໝາກນາວ ເຈົ້າມີແລ້ວບໍ່ຢູ່ເຮືອນ ສາວແຕວ? ຍັງບໍ່ມີເນາະ. ຂ້ອຍໄດ້ຫຼາຍຕົ້ນແລ້ວຂ້ອຍ. ໂອ້ ໂຕນີ້ແຮງນີ້ ເປັນໝາກກະໂຕນຢູ່ນີ້ ເຕັມຢູ່. ຕົວນີ້ໝາກນາວເປັນ ຕົວນັ້ນໝາກນາວຊີບໍ່? ຕົວນັ້ນຊີ ແຕ່ວ່າມັນກໍບໍ່ໄດ້ຄືກັນ. ໂທ້ ໂອ້ ມັນໝາກເຕັມຢູ່ທາງນີ້. ປິດໄປກິນໄດ້ບໍ່ແຖວນີ້? ບໍ່ເຫັນມັນ ມັນບໍ່ໃຫຍ່ຈັກເທື່ອ. ເອົ້າ ຕະກີ້ເຕັມຢູ່ ຢູ່ໃນນີ້ ເຫັນເດ້. ມັນຫຼົ່ນບໍ່ຈັກ ມັນຫຼົ່ນບໍ່? ກໍບໍ່ເຫັນ. ມັນຢູ່ຈຳເຫັນເພິ່ນ ກໍມີມ່ວງຕົ້ນ ກໍມີມ່ວງຕົ້ນ ມ່ວງຕົ້ນ ແລ້ວກໍອຸດົມສົມບູນຄືກັນ ເຮືອນຂ້ອຍມີແຕ່ຫຍ້າ ບໍ່ແມ່ນມີແຕ່ຂອງກິນນະ ມີແຕ່ຫຍ້າ ມີແຕ່ຫຍ້າ. ພໍດີແຫຼະ ສາວແຕວມາກະຖ້າກິນເຂົ້າກິນນ້ຳນຳກັນກັນເດີ ສາວແຕວເດີ. ບໍ່ມີຫຍັງ ບໍ່ໄດ້ມີຫຍັງຫຼາຍດອກ ຕຳບັກຫຸ່ງ ຕຳບັກຫຸ່ງກັບລວກປາໝຶກ ຊື້ປາໝຶກມາກິນຢູ່ບໍ່? ຮະ? ກິນ. ກະດຽວວ່າບໍ່ກິນ. ຊື້ປາໝຶກມາໂລໜຶ່ງ ພີ່ນ້ອງເອີຍ. ປາໝຶກນີ້ບໍ່ປານໃດ ບັກຫຸ່ງນີ້ໄດ້ຢູ່. ເປັນແນວໃດ? ບໍ່ຄ່ອຍມັກ ບໍ່ຄ່ອຍມັກ. ປາໝຶກຕົວໃຫຍ່ຫັ້ນໃດ. ແລ້ວເຮົາຢ້ານນຳ. ເຈົ້າຢ້ານ? ໂອ້ ລວກພໍດີເລີຍ. ໂອ້ ບໍ່ຈັກຂອງແຊບແລ້ວເຈົ້ານີ້. ລອງເບິ່ງ ລອງເບິ່ງ. ລອງເບິ່ງ. ໃຊ້ເອົາອັນດຽວນີ້ບໍ່? ອັນດຽວນີ້ແຫຼະ. ຮະ? ແລ້ວອັນດຽວ. ເອົາມາປູກໄວ້ຫຼາຍໆແລ້ວ ເຫັນ. ຮະ? ເອົ້າ. ດຽວພໍແລ້ວ. ມັນອອກມາແຜ່ລູກນີ້ລະ. ຕົ້ນດຽວ. ມັນສີດບໍ່ໄດ້. ໝາກມ່ວງ. ຢາກກິນໝາກມ່ວງ. ເຫຼືອໜ່ວຍດຽວນີ້ບໍ່ ໝາກມ່ວງກະ? ອ້າວ ມັນສຸກແລ້ວມັນກໍຫຼົ່ນເດ້. ມັນສຸກ ມັນສຸກແລ້ວບໍ່? ມັນມ່ວງມັນ ບໍ່ສຸກ ສຸກກໍມັນບໍ່ແຊບ. ໄປເອົາຢູ່ໃນໃສມານີ້ຊະເຕີ? ໄປແມ່ນເອົາມາ. ແມ່ນເອົາຂອງເຂົາເຈົ້າ. ໂດຍ. ເຈົ້າມັກກິນບໍ່ໝາກນີ້? ມັກ. ຂ້ອຍບໍ່ມັກຂ້ອຍ. ບໍ່ມັກ ມັນຫອມ. ແຊບ. ໝາກໄຂ່ ໄຂ່. ອີຫຍັງອະ? ມ່ວງ. ໂອ້ ໂອ້ ໝານຢູ່ເດ້ນີ້ເນາະ ຢູ່ນີ້ກະມີຄົນເອົາໝາກມ່ວງມາໃຫ້. ໂທ້ ຫາເລັມມື້ເພິ່ນບໍ່ເຫັນແລ້ວກໍ ໂດຍ ໂດຍ ຂອບໃຈຫຼາຍໆເດີ ທາງປ້າຊ່າງເພິ່ນ ພີ່ນ້ອງເອີຍ. ສຳບາຍດີເດີ. ສະບາຍດີ. ໂດຍ ກິນຕຳບັກຫຸ່ງນຳກັນເດີ ຈັກໜ້ອຍເດີ. ຊື້ປາໝຶກມາໂລໜຶ່ງ ຄັນຢາກນະມາເດີ ຂ້ອຍບໍ່ໄດ້ແບ່ງໃດ. ໄດ້ຍິນຂ່າວແລ້ວ. ໂອ້ຍ ໄວອີ່ຫຼີເນາະ ໄວອີ່ຫຼີນີ້ເນາະ. ໂອ້ ຄັກໆໆ ພີ່ນ້ອງເອີຍ ນີ້ເພິ່ນເອົາໝາກມ່ວງມາຝາກ. ກຳລັງຢາກພໍດີເລີຍ. ຫື ອີຫຍັງນະ? ມັນຕົກ ຈະເກັບບໍ່ໄດ້. ໂອ້ຍເນາະ ເຈົ້າ ມັນໜ້າສາດນີ້ ສາດມາແຕ່ໃສ? ສາດທີ່ເຮົາຊື້ຕັ້ງແຕ່ເມືອແຕ່ງເທບພຸ້ນເດ້. ແມ່ນບໍ່ນີ້ນະ? ແມ່ນ. ເອົ້າ ມັນຄືນ້ອຍແທ້ ຕະກີ້ຄືວ່າໃຫຍ່ຢູ່. ບໍ່ແມ່ນ ມັນເຂົາແຖມມາກັບອັນນັ້ນ ເປັນແບບນີ້ຈັກ ເພິ່ນແຖມມານຳຫຍັງ? ເປັນແບບນີ້ບໍ່ຈັກ ຂ້ອຍຢາກສັ່ງເອົາ. ໂອ້ຍ ຢ່າໄປຫາເຮັດເດີ ສັ່ງ ຫ້າຜືນ 250,000 ເດ້. ໂອ້ຍ ຢ່າໄປເຮັດ. ມົດແດງດິນ ລະວັງມົດແດງດິນ. ຂອບຄຸນ ມົດແດງດິນມັນກໍຫຼາຍແທ້ນີ້. ມັນຕ້ອງມີມີດຈິ້ວອີ່ຫຼີເນາະ. ຈິ້ວເລີຍ. ເອົາ ນັ່ງ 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 ນັ່ງກ່ອນ ສະແຕວ. ໂອ້ ລາວໄປເອົາມາສົດໆ ໃໝ່ໆ ໄດ້ເດ້ນີ້. ຂວັນຍັງປຽກໆ ຢູ່ເນາະ ກຳລັງກິນແຊບໄດ້ຊ່ຳນີ້. ກິນ ກິນ ເອົາ ມີມີດເດ້ນະ. ມີຊາມບໍ່? ລ້າງຢາງອອກ. ເອົາຊາມມາແດ່ລູກ. ຫື ອີຫຍັງອະ? ສີດນ້ຳ. ສີດ ໃຫ້ສີດນ້ຳ. ສີດເຈົ້າຫະ. ບີບ ບີບບໍ່ໄດ້ເດີ ຢ່າໄຫ້ເດີ. ໂອ້ ເອົ້າ ໂອ້ຍ ປິດມາພີ້ ແມ່ຊິປຽກນີ້. ເອົາເນາະ ພີ່ນ້ອງເອີຍ ມື້ນີ້ກະມີທາງຜູ້ໃຫຍ່ເນາະ ຜູ້ໃຫຍ່ໃຈດີ ຫຼືວ່າພໍ່ເພິ່ນຢູ່ຝັ່ງໄທພຸ້ນແຫຼະ ພີ່ນ້ອງເອີຍ. ເພິ່ນໄດ້ຝາກເງິນມາໃຫ້ທາງມາໄລເນາະ ສົມທົບທຶນ ໄອ້ຊື້ດິນເນາະ ສົມທົບທຶນຊື້ດິນ ໃຫ້ນ້ອງພາຍກັບນ້ອງມາຍ ພີ່ນ້ອງເອີຍ. ແຕ່ວ່າທາງມາໄລຍັງບໍ່ທັນໄດ້ຂຶ້ນເນາະ ພີ່ນ້ອງເອີຍ. ທາງມາໄລກະຊິແຈ້ງພີ່ແຈ້ງນ້ອງໄປທາງນີ້ກ່ອນຄ່າວໆ ເນາະ ດຽວຂຶ້ນໄປທາງມາໄລຊິແຈ້ງທາງນ້ອງເພິ່ນອີກທີ ພີ່ນ້ອງເອີຍ. ຈັ່ງຊິແຈ້ງທາງນ້ອງເພິ່ນອີກທີ. ແຕ່ວ່າທາງມາໄລໜ້າຈະຢູ່ບ້ານອີກຈັກມື້ສອງມື້ເນາະ ສອງສາມມື້ນີ້ແຫຼະພີ່ນ້ອງ ເພາະວ່າຍັງບໍ່ທັນແລ້ວວຽກແລ້ວງານພີ່ນ້ອງເອີຍ. ກະເລີຍທາງມາໄລກະຢ້ານມັນ ທັງຊິໄດ້ຮູ້ວ່າງົບມີເທົ່າໃດເທົ່າໃດແລ້ວເນາະ ຫຼືວ່າທາງທີມງານເພິ່ນຊື້ງົບພໍແລ້ວບໍ່ ຫຼືຈັ່ງໃດກະຍັງບໍ່ຮູ້ເນາະ ຍັງບໍ່ທັນໄດ້ຖາມທາງທີມງານຢູ່ເນາະ ພີ່ນ້ອງເອີຍ. ແຕ່ວ່າຄັນພໍແລ້ວກະສົມທົບຊື້ຢ່າງອື່ນກໍໄດ້ເນາະ ຍັງຫຼາຍສິ່ງຫຼາຍຢ່າງ ນ້ອງເພິ່ນ ພີ່ນ້ອງ ຍັງບໍ່ໄດ້ຈັກຢ່າງເລີຍເນາະ ເພາະວ່າດິນທີ່ຊິຊື້ກະມັນ 18 ລ້ານ ພີ່ນ້ອງເອີຍ. ແຕ່ວ່າລວມທັງແບບວ່າຄ່າຈົດ ຄ່າແຕ້ມ ຄ່າເພິ່ນເຊັນຫັ້ນເຊັນນີ້ກະປະມານເກືອບ 20 ລ້ານພຸ້ນແຫຼະເນາະ ພີ່ນ້ອງເອີຍ. ທາງເຈົ້າເຄີຍເຫັນຢູ່ບໍ່ ສະແຕວ ອັນທາງນ້ອງພາຍກັບນ້ອງມາຍເພິ່ນ? ສອງອ້າຍນ້ອງບໍ່? ສອງອ້າຍນ້ອງເຄີຍເຫັນຢູ່ບໍ່? ເຄີຍໄດ້ເບິ່ງຢູ່ບໍ່? ກໍເບິ່ງຢູ່ ແຕ່ບໍ່ຈື່. ເຄີຍໄດ້ເບິ່ງຢູ່ເນາະ. ໂດຍ. ມື້ນີ້ກະຢູ່ເຮືອນຢູ່ຊານກັບລູກກັບເຕົ້າ ພີ່ນ້ອງເອີຍ. ຈັກມື້ຈັກໃດເນາະ. ເອົາ ສະບາຍດີທາງປ້າລຸງແດ່ໄວ້. ເອີຍ ເກີບກໍບໍ່ໃສ່ ຈັ່ງແມ່ນມັກເນາະ ແນວນີ້ເນາະ. ມັກກິນເປົ່າ. ບໍ່ມັກໃສ່ເກີບ. ດີຄືພໍ່ບໍ່ມີເງິນ ຫຼືວ່າພໍ່ບໍ່ມີເງິນຊື້ໃຫ້ບໍ່ ຫຼືຈັ່ງໃດເນາະ? ພໍ່ບໍ່ມີເງິນຊື້ໃຫ້ພີ່ນ້ອງ. ພໍ່ບໍ່ມີເງິນຊື້ ມັນຫຼາຍເດ້ ລູກຫຼານນີ້ເດ້ ທັງລູກທັງຫຼານເນາະ. ລ້ຽງເລີ່ມຊິບໍ່ໄຫວລະພີ່ນ້ອງເອີຍ. ກິນເງິນຫຼາຍເດ້ ໂດຍ ໄປໂຮງຮຽນກໍມື້ລະ 10 20 ພັນຜູ້ໜຶ່ງ ຄັນໄປໄກແຮງມື້ລະແສນພຸ້ນ ໃຫ້ເລີຍ. ໂອ້ ໜັກຢູ່ເດ້ພີ່ນ້ອງເອີຍ. ນັ້ນແຫຼະ. ເອົາເນາະ ເອົາມີດມາລູກ. ພໍດີມີທາງພໍ່ເພິ່ນຝາກເງິນມາໃຫ້ທາງບ່າວໄລສົມທົບທຶນຊື້ດິນເນາະ ເປັນເງິນ 4,000 ບາດເນາະພີ່ນ້ອງເອີຍ 4,000 ບາດ ນີ້ແຫຼະ 4,000 ບາດພີ່ນ້ອງເອີຍ. ແຕ່ວ່າທາງບ່າວໄລຊິໄປແລກເປັນເງິນກີບໄປໃຫ້ທາງນ້ອງເພິ່ນ ຫຼືວ່າທາງທີມງານແຫຼະພີ່ນ້ອງເອີຍ ເພາະວ່າສົມທົບທຶນເນາະ. ນີ້ພີ່ນ້ອງ ດຽວນີ້ພັນໜຶ່ງເທົ່າໃດ? ພັນໜຶ່ງກະປະມານ 600,000 ປາຍນີ້ແຫຼະ 600,000 ປາຍໆ ນີ້ແຫຼະ. ຕີລົງແລ້ວບໍ່? ລົງແລ້ວ ພີ່ນ້ອງ 600,000 ຕີເປັນເງິນກີບກະປະມານ 2 ລ້ານປາຍນີ້ແຫຼະພີ່ນ້ອງ ປະມານ 2 ລ້ານ 4 2 ລ້ານ 4 ເນາະ ປະມານ 2 ລ້ານ 4 ແສນ ບໍ່ສີ່ກໍສາມ ປະມານນີ້ ປະມານ 2 ລ້ານ 4 ນີ້ແຫຼະ 2 ລ້ານ 4 ນິດໆ ຫຼືວ່າ 2 ລ້ານ 3 ນິດໆ ປະມານນີ້ແຫຼະພີ່ນ້ອງເອີຍ. ດຽວຈັ່ງໄປເບິ່ງອີກທີວ່າ 4,000 ແຕ່ມັນບໍ່ຕ່ຳກວ່າ 2 ລ້ານປາຍຢູ່ແລ້ວພີ່ນ້ອງເອີຍເນາະ ເພາະວ່າມັນຖືກຢູ່ແລ້ວ ໄອ້ປະມານ 2 ລ້ານ 4 ນະພີ່ນ້ອງ ເພາະວ່າພັນໜຶ່ງມັນກະ 600,000 ເອົາ ເຮົາຕີໃນເລດຕ່ຳໆ ເນາະ ພັນໜຶ່ງ 600,000 ຄັນສົມມຸດວ່າເງິນລົງກະຢູ່ໃນປະມານສັກ 620,000 ເນາະ 620,000 ກະຕົກຢູ່ 2,480,000 ເອົາ ຕີໄປ 2 ລ້ານ 5 ເດີເນາະ 2 ລ້ານ 5 ພີ່ນ້ອງເອີຍ ປະມານນີ້ ຢູ່ໃນປະມານນີ້ກະເປັນເງິນທາງນ້ອງພາຍກັບນ້ອງມາຍເພິ່ນເນາະ ເປັນທາງພໍ່ເພິ່ນຢູ່ທາງຝັ່ງໄທພຸ້ນແຫຼະພີ່ນ້ອງ ເພິ່ນກະບໍ່ໄດ້ຂໍອອກຊື່ສຽງລຽງນາມເນາະ ເພິ່ນກະອີ່ດູສົງສານທາງນ້ອງເພິ່ນ ກະໄດ້ບິແບ່ງມາຊ່ອຍທາງນ້ອງພາຍກັບນ້ອງມາຍສົມທົບຊື້ດິນເນາະ. ກະທາງບ່າວໄລກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງພໍ່ເນາະ ກະຕ້ອງຂອບບຸນຂອບຄຸນທາງພໍ່ລຸງຫຼາຍໆ ເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ ກະຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດ ດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງກະຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ. ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວ ຕະຫຼອດປີ ແລະ ຕະຫຼອດໄປເດີເນາະພໍ່ເນາະ ສາທຸ ເນາະ ຂໍໃຫ້ນ້ອງໄດ້ຮັບຂ່າວດີແບບນີ້ຕະຫຼອດເດີ. ໂດຍ ແກກໍດີໃຈນຳເນາະ ສະແຕວເນາະ ດີໃຈນຳ ທາງສະແຕວເພິ່ນມາຮ່ວມສະແດງຄວາມຍິນດີນຳເນາະ ພີ່ນ້ອງເອີຍ. ພໍດີເພິ່ນມາເອົາໜໍ່ໄມ້ ກໍເລີຍຊວນເພິ່ນຢູ່ກິນເຂົ້າກິນນ້ຳນຳກ່ອນເນາະ. ກໍບໍ່ໄດ້ໃກ້ ກໍບໍ່ໄດ້ໄກປານໃດ ເຮືອນເພິ່ນກໍຢູ່ໃກ້ກັນ ໄປມາຫາສູ່ກັນໄດ້ ພີ່ນ້ອງເອີຍ. ຍາມທາງສະແຕວເພິ່ນ ຄືຂ້ອຍເວົ້າຫັ້ນແຫຼະ ມີວຽກມີຫຍັງກະເອີ້ນໃຫ້ ມີຫຍັງໃຫ້ຊ່ອຍເນາະ ມີຫຍັງໃຫ້ຊ່ອຍກະບອກ ຄັນແນວໃດຊ່ອຍໄດ້ກະຊິຊ່ອຍເດີ ສະແຕວເດີ. ໂດຍ ຄັນແບບວ່າມັນຊ່ອຍບໍ່ໄດ້ກະຍອມຄືກັນເດ້. ປີນີ້ມີແນວໃຫ້ຊ່ອຍຢູ່. ໂດຍ ຊ່ອຍຫຍັງເນາະ? ຊ່ອຍເອົາລູກໃຫ້ ຊ່ອຍເອົາລູກໃຫ້. ໂອ້ຍ ຂ້ອຍວ່າຊິໃຫ້ເຈົ້າໄປຊ່ອຍດຳນາຢູ່ ໃຫ້ຂ້ອຍຊ່ອຍເອົາລູກໃຫ້ເນາະ. ຊ່ອຍເອົາລູກໃຫ້ ຂ້ອຍກໍເຮັດວຽກ. ນີ້ເດ້ ນີ້ພໍດີໄດ້ທັງລູກສາວລູກຊາຍ ຫຼານນີ້ແຫຼະ ເພິ່ນຫຼິ້ນນຳກັນນີ້. ພໍດີແລ້ວ ເດັກນ້ອຍເອົາໃຫ້. ໂດຍ ໄດ້ລະບໍ່? ໄດ້ຈັກນາທີລະ? 14. ອໍ ທາງສະແຕວເພິ່ນມາຮ່ວມຍິນດີ ມີຫຍັງຊິຝາກໃຫ້ກຳລັງໃຈທາງນ້ອງເພິ່ນບໍ່ ສະແຕວ? ສູ້ໆເດີ ນ້ອງທັງສອງ. ໂດຍ. ເປັນກຳລັງໃຈໃຫ້ ກະຫວັງວ່າຊິໄດ້ເຮືອນງາມໆ ຄືສາວແຕວຢູ່ເນາະ. ໂດຍ. ກະທາງທີມງານກະພະຍາຍາມຢູ່ເນາະພີ່ນ້ອງເອີຍ ພະຍາຍາມທີ່ຊິໃຫ້ນ້ອງເພິ່ນໄດ້ເນາະ. ໃຫ້ໄດ້ຄືເອື້ອຍເດີ. ໂດຍ. ອຸດົມສົມບູນ. ໂດຍ. ໂອ້ ເຮືອນສາວແຕວເພິ່ນນີ້ ອຶດແຕ່ແນວຢູ່ແນວກິນພີ່ນ້ອງເອີຍ ເປັນຜັກດອກຫວາ. ຜັກກໍໄດ້ແລ້ວ. ຄົບນີ້ ຜັກນີ້ຄົບຊຸດເລີຍພີ່ນ້ອງເອີຍ. ຍັງຂາດຜັກຫຍັງດຽວນີ້? ບໍ່ຂາດ ໄດ້ໝົດ. ບໍ່ຂາດ ໄດ້ເບິດເລີຍ. ໂດຍ. ຜັກບົ້ງມີບໍ່? ມີ. ຜັກບົ້ງກໍມີ. ມີຄົບໝົດເລີຍ. ໂອ້ ຄັກພີ່ນ້ອງເອີຍ. ໜໍ່ໄມ້ກໍມີ. ແຕ່ວ່າເຫັນທາງ ຖາມທາງບ່າວຈັນຕອນນັ້ນວ່າທາງບ່າວຈັນນີ້ມີ 10,000 ເນາະພີ່ນ້ອງ ແຕ່ທາງບ່າວບຸນນີ້ມີຢູ່ 5,000 ເນາະ ມີຢູ່ 5,000 ແລ້ວກໍມາບວກກັບຂອງມາໄລນີ້ກະເປັນ 19,000 ເນາະ ເປັນ 19,000 ພີ່ນ້ອງເອີຍ. ເງິນ 20 ລ້ານນີ້ກະ ມັນກະຕົກຢູ່ເກືອບໆ 30,000 ເນາະ ແມ່ນບໍ່? 30,000 ເພາະປາຍ 30,000 ປາຍເນາະ ເພາະວ່າ 20,000 ນີ້ມັນຕົກຢູ່ 12 ລ້ານພີ່ນ້ອງ 20,000 ຕົກຢູ່ 12 ລ້ານ ປະມານ 30,000 ປາຍພີ່ນ້ອງ ປະມານ 30,000 ປາຍ ກະຍັງຂາດຢູ່ປະມານ 10,000 ກວ່າບາດພີ່ນ້ອງ ຍັງຂາດຢູ່ 10,000 ກວ່າບາດເນາະ ປະມານນີ້ ຍັງຂາດຢູ່ 10,000 ກວ່າບາດ ທາງເຮືອນນ້ອງເພິ່ນ ສະເພາະງົບຊື້ດິນເນາະພີ່ນ້ອງເອີຍ ງົບຢ່າງອື່ນນີ້ກໍຄືຍັງບໍ່ມີຫຍັງເລີຍພີ່ນ້ອງເອີຍ. ສະເພາະແຕ່ຊື້ດິນເນາະ ແຕ່ວ່າທາງບ່າວຈັນ ບ່າວບຸນບໍ ກໍມີງົບສົມທົບມາແລ້ວພີ່ນ້ອງ. ໄດ້ດິນນີ້ກໍດີໃຈແລ້ວ ໄດ້ດິນ. ໂດຍ ແມ່ນ ໄດ້ດິນນີ້ກໍ ໂອ້ ໄປກ່ອນ. ໂດຍ ມີດິນເປັນຂອງຕົວເອງນີ້ກໍຖືວ່າດີສຸດໆແລ້ວພີ່ນ້ອງເອີຍ. ຂ້ອຍມີດິນຂ້ອຍຍັງດີໃຈແລ້ວ. ໂດຍ. ບໍ່ຄິດວ່າຊິໄດ້ເຮືອນ. ບໍ່ໄດ້ຄິດວ່າຊິໄດ້ຮອດປານນີ້ເນາະ. ໂດຍ. ແຕ່ກີ້ຂໍແຄ່ວ່າໄດ້ດິນ ມີເຂົ້າມີນ້ຳກິນ ແລ້ວກະພູມໃຈແລ້ວເນາະ. ຫຼັກໆຄືເຂົ້າຕອນນັ້ນ ກໍແຮງບໍ່ຄິດວ່າຊິໄດ້. ແຕ່ວ່າກໍເກີນຄາດເນາະ ສາວແຕວເນາະ. ເກີນ. ເກີນຄາດພີ່ນ້ອງ. ທາງບ່າວໄລກໍບໍ່ໄດ້ຄິດວ່າທາງສາວແຕວເພິ່ນຊິໄດ້ໃຫຍ່ປານນີ້ໄດ໋ພີ່ນ້ອງ ກະ ແຕ່ວ່າຄິດວ່າຊິໄດ້ເປັນເຮືອນໄມ້ ແບບຄືທາງເໜືອທາງຫຍັງຫັ້ນນະ ກະດີອົກດີໃຈ. ຂ້ອຍຄິດວ່າຂ້ອຍຊິໄດ້ເຮືອນຊ່ຳນີ້ ຄັນວ່າໄດ້ດິນ. ຄິດວ່າຊິຊ່ຳຫ້ອງນ້ຳຂ້ອຍນີ້ບໍ່? ໂດຍ ເພາະວ່າຂ້ອຍຊື້ເສົາຫັ້ນມັນປະມານນີ້. ສີ່ເສົາຫົກເສົາ ກໍປະມານນີ້ນັ້ນແຫຼະ. ມັນໃຫຍ່ກວ່ານີ້. ມັນໃຫຍ່ກວ່ານີ້. ໂດຍ. ອໍ ເສົາໄມ້ທີ່ເຈົ້າຊື້ມານະ. ໂດຍ ເຮັດກະຕູບ. ເຮັດກະຕູບພີ່ນ້ອງ. ບໍ່ໄດ້ເຮັດກະຕູບ. ກໍເລີຍນີ້ນັ້ນເນາະ. ນີ້ ອີຫຍັງອະ? ເອົາ ເງິນນີ້ກະບ່າວໄລຊິເກັບໄວ້ພີ່ນ້ອງ ດຽວຊິໄປແລກເປັນເງິນກີບເນາະ ໄປສົມທົບກັບທີມງານພີ່ນ້ອງເອີຍ. ສຳລັບຄລິບນີ້ກະທາງບ່າວໄລກະຊິໄດ້ລ່ຳລາແລ້ວເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ຝາກພໍ່ແມ່ພີ່ນ້ອງກົດໄລກົດແຊ ກົດຕິດຕາມໃຫ້ທາງຊ່ອງບ່າວໄລແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ທາງບ່າວໄລໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງເອີຍ. ພໍໄດ້ລ້ຽງຄອບລ້ຽງຄົວພີ່ນ້ອງເອີຍ ເງິນຈາກໄດ້ທີ່ໂຄສະນາເນາະ ກະພໍໄດ້ມາຈຸນເຈືອຊື້ປາແດກປີ້ງນົວ ກິນໃນເຮືອນໃນຊານນີ້ແຫຼະພີ່ນ້ອງເອີຍ. ກະຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ ແລະ FC ເນາະ ທີ່ເຂົ້າມາເບິ່ງຄລິບໂດຍບໍ່ຂ້າມໂຄສະນາເນາະ. ຂອບບຸນຂອບຄຸນຫຼາຍໆເດີເນາະ. ສຳລັບຄລິບນີ້ກະລ່ຳລາແດ່ເດີພີ່ນ້ອງເດີ. ສຳບາຍດີ. ໄປພີ່ນ້ອງເອີຍ.